ເຂົ້າໄປເບິ່ງເຄື່ອງສຽງໃກ້ໆກ່ອນພີ່ນ້ອງ. ສະບາຍດີເດີອ້າຍເດີ ສະບາຍດີ ສະບາຍດີ ເຈົ້າຂອງເຄື່ອງສຽງ. ປໍ ນີ້ໃຫ້ພີ່ນ້ອງໄດ້ຊົມນຳກັນ ສູດກະແທກຂ້າງ ກໍຈະອອກແນວລູກກະແທກຂ້າງ. ອັນນີ້ຈະແນມເຫັນດອກລຳໂພງເລີຍ ອັນນີ້ເປັນດອກ 18 ທັງໝົດເລີຍ ນີ້ ດອກ 18 ທັງໝົດ. ສ່ວນທາງລຸ່ມນີ້ກໍກິບ ນີ້ເດ້ ຍີ່ຫໍ້ ເຫັນໂລໂກ້ກິບ ນີ້ ເຄື່ອງສຽງໝູ່ບ້ານປະຈະຕຽນ. ມາເບິ່ງການຕໍ່ທາງຫຼັງ ການໂຄ້ງການຕໍ່ນີ້ເດ້. ໂອ້ ເພິ່ນບໍ່ໄດ້ໃຊ້ສະປີກຄອນເດີພີ່ນ້ອງ ເພິ່ນຕໍ່ກັນແບບນີ້ເລີຍ. ນີ້ແຫຼະອາຫານພີ່ນ້ອງ ປາກຳ ເຈົ້າບ່າວຊິເຂົ້າໄປດຶງ ໂອ້ ຂອບໃຈຫຼາຍໆ ທາງທີມງານຂອງເຮົາ. ສະບາຍດີພີ່ນ້ອງ ສະບາຍດີ ຢູ່ກັບສາລີອີກຄລິບໜຶ່ງ. ຕອນນີ້ສາລີຢູ່ທີ່ບ້ານປະຈະຕຽນ ເຂດເມືອງນອງ. ຈຸດນີ້ຫ່າງຈາກບ້ານສາລີຫຼາຍກິໂລ. ມາເປີດຄລິບງານແຕ່ງງານ ງານກິນດອງອີກຄລິບໜຶ່ງພີ່ນ້ອງເນາະ. ຊິເກັບພາບ ແລະ ລວບລວມພາບໃນຈຸດນີ້. ຫຼາຍປີແລ້ວສາລີບໍ່ໄດ້ມາທາງນີ້ ຫ່າງຈາກບ້ານສາລີນີ້ຫຼາຍກິໂລພີ່ນ້ອງເນາະ ຈຸດນີ້. ດຽວຊິອວຍກ້ອງຟັງງານແຕ່ງກ່ອນ ເປີດເພງຢູ່ຕອນນີ້ ຖ່າຍທຳຍາກນະໃນຄລິບນີ້. ບ້ານປະຈະຕຽນ ບ້ານ ຫຼືວ່າເຮືອນຂອງໝູ່ເພື່ອນສາລີ ບ່າວຮຽງ ງານດອງຂອງນ້ອງສາວເພິ່ນ ນ້ອງດາ ອີກຄົນໜຶ່ງທີ່ສາລີຮູ້ຈັກມາຫຼາຍປີແລ້ວລະພີ່ນ້ອງ. ດຽວຊິເກັບພາບຫຼາຍຂັ້ນຕອນໄປນຳ ງານແຕ່ງງານ ເຂົາຫຼິ້ນແບບກາງເວັນນະມື້ນີ້. ສາລີບໍ່ໄດ້ມາເປີດຕູ້ຕ່າງໆນະພີ່ນ້ອງ ມາຖ່າຍທຳຄລິບໂດຍສະເພາະ ແລ້ວກະມາຊ່ອຍງານດອງໃນຈຸດນີ້. ງານປະເພນີຂອງຄົນຊົນເຜົ່າມັງກອງ ເຜົ່າບຣູອີກຈຸດໜຶ່ງນີ້ແຫຼະ. ກາງໂຕະກາງເຕັນມີເພງເປີດຢູ່ ແຕ່ວ່າຖ່າຍທຳຍາກນະພີ່ນ້ອງນະ. ມື້ນີ້ກໍມາກັບໝູ່ເພື່ອນຫຼາຍຄູ່ຫຼາຍຄົນໄດ໋. ທາງນີ້ເຈົ້າບ່າວເພິ່ນກະກຽມຢູ່ເດ້ນີ້ເດ້ ນີ້ ເຈົ້າບ່າວເຈົ້າສາວກະກຽມຢູ່. ບັດນີ້ນີ້ເດ້ເຈົ້າບ່າວ ຊິແຫ່ເຂີຍບໍ່ນີ້ໃດ໋ ໜ້າຈະມາແມ່ນແລ້ວພີ່ນ້ອງ. ບັດນີ້ເຂີຍເປັນຄົນເລົ່າລຸ່ມນະພີ່ນ້ອງນະ. ນີ້ແຫຼະຈຸດງານແຕ່ງທາງໜ້ານີ້ແຫຼະພີ່ນ້ອງ. ເຮືອນຫຼັງນີ້ແຫຼະຄືເຮືອນເຈົ້າພາບຝ່າຍຍິງ ຫຼືວ່າເຮືອນເຈົ້າສາວພີ່ນ້ອງເນາະ. ຝັ່ງນັ້ນເປີດເພງຢູ່ ໃນເວລາໜ້າຈະຢູ່ໃນ 7-8 ໂມງເຊົ້ານະຕອນນີ້ພີ່ນ້ອງເນາະ. ເກັບພາບຫຼາຍສ່ວນຫຼາຍບ່ອນພີ່ນ້ອງ ເທົ່າທີ່ສາລີຖ່າຍທຳໄດ້. ດຽວຊິໄດ້ເຫັນເຈົ້າສາວເຈົ້າບ່າວ ຊິໄດ້ອອກພອນຕ່າງໆ ຕາມຮີດຄອງປະເພນີຄົນເຂດນີ້ພີ່ນ້ອງນະ. ຫ່າງຈາກບ້ານສາລີຫຼາຍກິໂລ ສາລີເດົາເລີຍວ່າໜ້າຈະເກືອບ 100 ກິໂລແມັດ. ອັນນີ້ເປັນເຂດເມືອງນອງພີ່ນ້ອງນະ ໃຫ້ພີ່ນ້ອງໄດ້ເຂົ້າໃຈນຳກັນຄັ້ງແລກໃນຄລິບ. ນີ້ຄືບັນຍາກາດໃນໝູ່ບ້ານ ພາບໂດຍລວມທັງໝົດພີ່ນ້ອງ. ເກັບພາບຫຼາຍສ່ວນຫຼາຍບ່ອນໄປນຳໃນຈຸດນີ້. ໝູ່ຄູ່ກໍມາຫຼາຍຄົນມື້ນີ້ ດຽວຊິເກັບພາບຫຼາຍຂັ້ນຕອນໄປນຳນີ້ເດ້. ບ້ານປະຈະຕຽນ ເຂດເມືອງນອງ ແຂວງສະຫວັນນະເຂດ. ນີ້ເດ້ ຈຸດງານແຕ່ງ. ດຽວຊິເຂົ້າໄປເບິ່ງເຄື່ອງສຽງໃກ້ໆກ່ອນພີ່ນ້ອງ. ນີ້ ປຶ້ງໆໆໆຢູ່ເຄື່ອງສຽງ. ປາດໂທ້ ບັດນີ້ເຂົາລົງແບບຊຸດໃຫຍ່ຢູ່ເດ້ນີ້ເດ້. ໜ້າຈະເປັນເຄື່ອງສຽງໃນໝູ່ບ້ານນີ້ແຫຼະ. ດຽວຊິເກັບພາບຫຼາຍສ່ວນຫຼາຍບ່ອນໄປນຳ. ປາດໂທ້ ເບິ່ງຕູ້ພີ່ນ້ອງ ບັດນີ້ ມາຣີວິວຕູ້ໃຫ້ພີ່ນ້ອງໄດ້ຊົມ ໃຫ້ FC ໄດ້ຊົມນຳກັນ. ຕາມທີ່ເຫັນນີ້ໜ້າຈະເປັນສູດກະແທກຂ້າງບັດນີ້. ມາ ເຂົ້າໄປທັກທາຍອັນນັ້ນກ່ອນ. ສະບາຍດີເດີອ້າຍເດີ ສະບາຍດີ ສະບາຍດີ ເຈົ້າຂອງເຄື່ອງສຽງ. ປາດໂທ້ ເຄື່ອງສຽງຢູ່ບ້ານນີ້ບໍ່? ແມ່ນ. ນີ້ເພິ່ນເປີດເພງຢູ່ ຜູ້ນີ້ແຫຼະເຈົ້າຂອງເຄື່ອງສຽງ. ປາ ເບິ່ງອ້າຍ ນ້ອງຊິຖາມແດ່ອ້າຍ ສູດໃດແດ່ໃສ່ບັດນີ້? ຄືວ່າດັງແຮງດັງດີຢູ່ບັດນີ້. ປາ ພາວເວີແອມພີ່ນ້ອງບັດນີ້ ທັບ 9200 ໂຕນີ້ ໂປ້ ແມ່ນ ທັບ ປາ 9200 ທັບ ອັນດອກ 18 ດອກ 18 ທັງໝົດເລີຍເນາະ. ທັງໝົດເລີຍ ໂຄງລໍ ແປດໃບ ແປດໃບ ໂຄງລໍພີ່ນ້ອງ. ໂອ້ຍ ກິບເພິ່ນໃສ່ ມີແຫຼມສີ່ ຫົກບໍ່? ປາ ແມ່ນ ແຫຼມຫົກ ກາງສີ່ ບັດນີ້. ໂອ້ ຊຸດເຄື່ອງສຽງ ດຽວຖ່າຍກ່ອນເດີອ້າຍເດີ ບັດນີ້ເດີ. ນີ້ໆ ໃຫ້ພີ່ນ້ອງໄດ້ຊົມນຳກັນ ສູດກະແທກຂ້າງ ກໍຈະອອກແນວລູກກະແທກຂ້າງ. ອັນນີ້ຈະແນມເຫັນດອກລຳໂພງເລີຍ ອັນນີ້ເປັນດອກ 18 ທັງໝົດເລີຍ. ນີ້ ດອກ 18 ທັງໝົດ. ສ່ວນທາງລຸ່ມນີ້ກໍກິບ ນີ້ເດ້ ຍີ່ຫໍ້ ເຫັນໂລໂກ້ກິບ ນີ້ ເຄື່ອງສຽງໝູ່ບ້ານປະຈະຕຽນ. ມາເບິ່ງການຕໍ່ທາງຫຼັງ ການໂຄ້ງການຕໍ່ນີ້ເດ້. ໂອ້ ເພິ່ນບໍ່ໄດ້ໃຊ້ສະປີກຄອນເດີພີ່ນ້ອງ ເພິ່ນຕໍ່ກັນແບບນີ້ເລີຍ. ໂອ້ ກໍຖືວ່າສຸດຍອດເດ້ ເຄື່ອງສຽງແບບບ້ານໆນີ້ເດ້. ໂອ້ ໝໍ້ຍົກ ໝໍ້ຍົກກໍໃຫຍ່ ໝໍ້ຍົກເພິ່ນ ໝໍ້ຍົກ 60. ອໍ ຄັກໆ ບາດນີ້ພີ່ນ້ອງ ດຽວເກັບພາບຫຼາຍສ່ວນຫຼາຍບ່ອນໄປນຳ ແປດໃບເບດ ບຶ້ງໆ ເລີຍຕອນນີ້. ຝັ່ງເຮືອນຄົວບາດນີ້ ຈຸດເຮືອນຄົວກຳລັງທຳອາຫານຢູ່. ອັນນີ້ໜ້າຈະແມ່ນສັດໃຫຍ່ງົວ ເພິ່ນໜ້າຈະເຮັດແຕ່ເຊົ້ານີ້ແລ້ວ ອັນນີ້ນະ ຢູ່ໃນຂັ້ນຕອນແບ່ງອາຫານຢູ່ຕອນນີ້ພີ່ນ້ອງ. ດຽວເກັບພາບຫຼາຍສ່ວນຫຼາຍບ່ອນໄປນຳ ໃນຈຸດເຮືອນຄົວ ໃນເຮືອນເຈົ້າພາບຝ່າຍຍິງນີ້ລະ. ອີກຝັ່ງໜຶ່ງກໍສຽງຕູ້ບຶ້ງໆໆ ຢູ່ບາດນີ້ ຝັ່ງພຸ້ນ ທັງໂຕະທັງເຕັນພຸ້ນແຫຼະ. ນີ້ແຫຼະອາຫານພີ່ນ້ອງ ປາ ກຳລັງແບ່ງເນາະອ້າຍເນາະ. ເຕັມໝໍ້ໃຫຍ່ເລີຍພີ່ນ້ອງ ກະຄ້າຍກັບຈຸດອື່ນນັ້ນແຫຼະ ງານແຕ່ງຕ້ອງມີອາຫານ ມີສັດໃຫຍ່ ຢ່າງເຊັ່ນງົວຄວາຍ. ດຽວຊິເກັບພາບຫຼາຍສ່ວນຫຼາຍບ່ອນໄປນຳພີ່ນ້ອງ. ສຽງຕູ້ດັງແຮງຕອນນີ້. ນີ້ຝັ່ງນີ້ເພິ່ນທຳອາຫານຢູ່ພີ່ນ້ອງ ອວຍກ້ອງຝັ່ງນີ້ ຕັດພາບມາຈຸດນີ້ ເພິ່ນກຳລັງເຮັດນີ້ແຫຼະ ປາເດ້ ປາໂຕໃຫຍ່ບາດນີ້ ນີ້ແຫຼະ ທຳອາຫານຢູ່ ຂັ້ນຕອນເຮັດຢູ່ເຮັດກິນ ທາງພໍ່ຄົວໃນໝູ່ບ້ານອ້າຍໆເພິ່ນເດ້ ທຳອາຫານພີ່ນ້ອງລະ. ຂັ້ນຕອນເຮັດຢູ່ເຮັດກິນກະຄ້າຍກັບເຂດບ້ານສາລີຢູ່ໄດ໋ນີ້ເດ້ ຕາມເຫັນໃນພາບນີ້. ແຕ່ວ່າເພິ່ນຈັດງານແບບກາງເວັນ ຫຼິ້ນຟ້ອນກັນໃນແບບກາງເວັນພີ່ນ້ອງນະ. ເຂີຍນີ້ໜ້າຈະເດີນທາງແຕ່ສະຫວັນພຸ້ນແຫຼະພີ່ນ້ອງເນາະ ຕາມທີ່ໄດ້ມີຂ່າວໆ ເປັນຄົນລາວລຸ່ມໄດ໋ ແຕ່ທີ່ແນ່ໆນີ້ ເຈົ້າສາວນີ້ເປັນຄົນຊົນເຜົ່າບຣູ ຫຼືວ່າເຜົ່າເມືອງກອງ ໃນຈຸດນີ້. ໂອ້ ຫ່າງກັນຫຼາຍ ບ້ານເຈົ້າບ່າວເຈົ້າສາວພີ່ນ້ອງ. ນີ້ເກັບພາບສ່ວນນີ້ບາດນີ້ ຝັ່ງພຸ້ນກໍຕຶມຕຳຕຶມຕຳ ເຄື່ອງສຽງບາດນີ້ ຊິເກັບພາບຫຼາຍສ່ວນຫຼາຍບ່ອນໄປນຳ ຖ່າຍທຳຫຼາຍສ່ວນຫຼາຍບ່ອນ. ເອົາ ສາລີເຂົ້າມາໃນຈຸດເຄື່ອງສຽງອີກຄັ້ງໜຶ່ງພີ່ນ້ອງ ບາດນີ້ ນີ້ລະ ນີ້ເກັບພາບຫຼາຍສ່ວນຫຼາຍບ່ອນ. ບ້ານນີ້ກໍຖືວ່າເປັນບ້ານທີ່ກວ້າງນະ ບ້ານກວ້າງບ້ານໃຫຍ່ຢູ່ ກໍເກັບພາບຫຼາຍສ່ວນຫຼາຍບ່ອນໄປນຳ. ກັບມາໃນຈຸດເຄື່ອງສຽງອີກຄັ້ງທີສອງບາດນີ້ ເມື່ອກີ້ກໍຖ່າຍຢູ່ ຖ່າຍບໍ່ຍາວພີ່ນ້ອງ. ສົມພາວເວີແອມອີກ ໂອ້ ມິກເຊີ ຍີ່ຫໍ້ນີ້ກໍຖືວ່າສຽງດີລະດັບໜຶ່ງຢູ່. ເອົາ ກັບມາອີກຄັ້ງໜຶ່ງ ເຈົ້າຂອງເຄື່ອງສຽງ ມອດໜ້ອຍໜຶ່ງລະຖ່າຍທຳໄດ້. ໄຟພໍຢູ່ບໍ່ໄຟ? ໄດ້ຢູ່ເນາະ ໄດ້ຢູ່. ໂອ້ ໂອເຄຊະ. ປ້າ ພາວເວີແອມ EQ ຄອດສອງທາງ ຄອດສອງທາງ ພີ່ນ້ອງເອີຍ ກໍຖືວ່າສຽງ ໂອ້ຍ ແປດດອກແທ່ນດຽວເລີຍ ທັບ 9200 ໂອເຄຢູ່ພີ່ນ້ອງ ແກ່ກາງກໍແທ່ນດຽວເລີຍ. ນີ້ແຫຼະ ເພິ່ນຫຼິ້ນກັນສອງທາງ. ໂອ້ ພີ່ນ້ອງ ເກັບພາບຫຼາຍສ່ວນຫຼາຍບ່ອນໄປນຳ. ດຽວກໍຈະໄດ້ຊົມເຈົ້າສາວເຈົ້າບ່າວນີ້ແຫ່ເຂີຍເດ້. ເຂົ້າມາເບິ່ງຂ້າງໃນກ່ອນ ເພິ່ນກຽມພິທີຕ່າງໆເດ້. ນີ້ ທາງຈຸດສະຖານທີ່ຖ່າຍຮູບຕ່າງໆ ເພິ່ນກຽມພິທີດຳເນີນການ ລະຫວ່າງຄູ່ສົມລົດເຈົ້າສາວເຈົ້າບ່າວ ແລະ ດຳເນີນການ ຈະໄດ້ເກັບພາບຫຼາຍສ່ວນຫຼາຍບ່ອນໄປນຳພີ່ນ້ອງເນາະ. ຈຸດນີ້ພຸ້ນແຫຼະເຈົ້າພາບເສື້ອແດງໆ ບ່າວຮຽງ ຜູ້ອ້າຍ ເຈົ້າສາວນີ້ຍັງບໍ່ເຫັນຢູ່ພີ່ນ້ອງ. ນີ້ສະຖານທີ່ເພິ່ນອັນນັ້ນເດ້. ໂອ້ ຄົນຫຼາຍພີ່ນ້ອງ ສຽງອາດຈະດັງແຮງໃນວິດີໂອພີ່ນ້ອງເນາະ ຄລິບນີ້. ນີ້ແຫຼະນີ້ ແກັງຜູ້ແຊຜູ້ສາວ ອັນນີ້ຜູ້ສາວບໍ່? ປ້າ ເອື້ອຍໆ ມາແຕ່ທາງໃດບາດນີ້? ຄົນໃນບ້ານນີ້ບໍ່? ປ້າໂທ້ ນີ້ເກັບພາບຫຼາຍສ່ວນຫຼາຍບ່ອນພີ່ນ້ອງບາດນີ້. ອັນນີ້ແກັງຜູ້ສາວບາດນີ້ ປ້າໂທ້ ເດີນທາງມາແຕ່ບ້ານໃດເນາະບາດນີ້? ເປັນແຖວເລີຍ ເຂົາໃສ່ສິ້ນໃສ່ຜ້າຖົງແບບ ໂອ້ ແບບເປັນເອກະລັກເລີຍພີ່ນ້ອງ. ອັນນີ້ເປັນສະຖານທີ່ລຳວົງ ນີ້ ເພິ່ນເຮັດກົກກ້ວຍ ແລ້ວເອົາລາງເບຍມາຕັ້ງ ເພິ່ນໜ້າຈະຟ້ອນໃນຈຸດນີ້ລະ ສະຖານທີ່ລຳວົງ ຟ້ອນໃນກາງເວັນ. ດຽວເກັບພາບຫຼາຍສ່ວນໄປນຳພີ່ນ້ອງ. ນີ້ເພິ່ນຈັດງານບາດນີ້ ພຸ້ນແຫຼະ ທາງນັ້ນແຫຼະເຈົ້າສາວ ເຈົ້າພາບຫຼາຍສ່ວນໄປນຳພີ່ນ້ອງ. ໂອ້ ຜູ້ເຖົ້າຜູ້ແກ່ນີ້ມາຫຼາຍແລ້ວ ບັດນີ້ເພິ່ນນັ່ງເປັນແຖວຢູ່ ເຂົາມາຊ່ອຍເດີ້ ຕາມທີ່ເຫັນໃນພາບນັ້ນເດ້. ເຈົ້າສາວ ເຈົ້າສາວ ພີ່ນ້ອງ ທາງນັ້ນເຈົ້າສາວ. ໂອ້ ທາງພຸ້ນນີ້ ທາງພຸ້ນນີ້ແຫ່ເຂີຍນະ ເຂີຍມາແລ້ວບັດນີ້. ໂອ້ຍ ພີ່ນ້ອງ ເກັບພາບທາງເຂີຍ ເຂີຍມາແລ້ວບັດນີ້. ເອົາ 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 ນີ້ແຂກຄົນຜູ້ຫຼັກຜູ້ໃຫຍ່ ຜູ້ເຖົ້າຜູ້ແກ່ກໍເລີ່ມມານັ່ງມາອັນນັ້ນ ສະຖານທີ່ໂຕະຕັ່ງແລ້ວ ເຂີຍມາແລ້ວ. ຜູ້ສາວ ຜູ້ສາວໃນໝູ່ບ້ານພີ່ນ້ອງ ຈຸດນີ້ ເຂີຍມາແລ້ວພີ່ນ້ອງ ບັດນີ້ແຫ່ເຂີຍມາແລ້ວ. ປ້າ ແບກຕູ້ແບກຫຍັງມາພ້ອມເລີຍ. ເຂີຍກໍພຸ້ນແຫຼະ ບ້ານອັນ ສາລີຍັງບໍ່ຮູ້ຊັດເຈນນະ ແຕ່ທີ່ແນ່ໆນະ ຄົນລາວລຸ່ມ. ກຳລັງຢູ່ໃນຂັ້ນຕອນຊຸນລະມຸນຢູ່ບັດນີ້ ເຈົ້າສາວກໍຖ້າຢູ່ໃນ ແລະ ເຈົ້າບ່າວຊິເຂົ້າມາຮີດຄອງປະເພນີ ຢູ່ນີ້ນະ ເຂົາເຮັດກັນແບບນີ້. ນີ້ເດ້ ເຈົ້າບ່າວຊິເຂົ້າໄປດຶງ. ໂອ້ ພຸ້ນເຈົ້າສາວບັດນີ້ ຈົນບໍ່ຈື່. ເຂົ້າໄປແລ້ວ ເລີ່ມດຳເນີນການພິທີຕໍ່ໄປພີ່ນ້ອງ. ສາລີກໍເກັບພາບໄດ້ບາງສ່ວນບາງຕອນນະ ກໍຖືວ່າເປັນງານທີ່ໃຫຍ່ ແຕກຕ່າງຈາກຄລິບເກົ່າ. ຜູ້ເຖົ້າຜູ້ແກ່ນີ້ມາຫຼາຍພີ່ນ້ອງ ບັດນີ້ມີແຕ່ເອື້ອຍໆ ມີແຕ່ແມ່ຍິງນະ. ຝັ່ງພຸ້ນກະເຈົ້າບ່າວ ແລະ ເຈົ້າສາວ. ໂອ້ ຢູ່ໃນຂັ້ນຕອນຖ່າຍຮູບຢູ່ບັດນີ້ພີ່ນ້ອງ. ຫຼາຍຄູ່ຫຼາຍຄົນມາຖ່າຍມາຫຼິ້ນນຳ ມາອວຍພອນຄູ່ບ່າວສາວ. ເອົາ ຫອມແກ້ມກັນຢູ່ບັດນີ້ ເອົາ. ຢູ່ໃນສະຖານທີ່ນີ້ບັດນີ້ ສາລີຖ່າຍທຳຫຼາຍສ່ວນຫຼາຍບ່ອນ ເຂົ້າມາໃນຈຸດເຈົ້າສາວ ແລະ ເຈົ້າບ່າວກຳລັງດຳເນີນການທຳພິທີຢູ່. ມີເງິນມີຄຳຢູ່ທາງໜ້າ ມີເງິນ. ນີ້ແຫຼະ ບັດນີ້ຢູ່ໃນຂັ້ນຕອນຫຼາຍໆຢ່າງ ກະສາລີກໍສາມາດຖ່າຍທຳເທົ່າທີ່ຖ່າຍໄດ້ ຢ້ຳຕະຫຼອດເລີຍພີ່ນ້ອງ. ດຳເນີນການຕາມຮີດຄອງປະເພນີບ້ານເພິ່ນນັ້ນແຫຼະ. ທາງພຸ້ນຊຸນລະມຸນຢູ່ ແຈກຂະໜົມໃຫ້ເດັກນ້ອຍ. ພາກັນແລ່ນໄປເບິ່ງຂະໜົມທາງພຸ້ນ. ກັບມາໃນເຮືອນອີກຄັ້ງໜຶ່ງພີ່ນ້ອງ ເກັບພາບສ່ວນໜຶ່ງທີ່ຮ່ວມໃນຈຸດພິທີຕ່າງໆ. ຜູ້ຄົນນີ້ມາຮ່ວມໃນງານນີ້ເຕັມໝົດ ສ່ວນຫຼາຍຈະແນມເຫັນແຕ່ແມ່ຍິງ. ທາງພຸ້ນດຳເນີນການພິທີຢູ່ພີ່ນ້ອງ. ແລ້ວກະທາງໂຕະທາງຕັ່ງນີ້ ຜູ້ຄົນນີ້ເລີ່ມມາເຕັມໝົດບັດນີ້. ແລ້ວກະຝັ່ງຕູ້ ຝັ່ງຕູ້ກະມອດໄດ້ບາງຊ່ວງບາງຕອນ ສາລີກະອະທິບາຍໄດ້ບາງຊ່ວງບາງຕອນບາງຈຸດ ພີ່ນ້ອງເນາະ. ຝັ່ງຕູ້ນີ້ກະເຕັມ ຢູ່ໃນຂັ້ນຕອນເລີ່ມນັ່ງໃນຕັ່ງໃນໂຕະຕ່າງໆ ສະຖານທີ່ທີ່ວ່າແຂກຄົນທີ່ມາຮ່ວມໃນງານກໍຖືຕ້ອງໄດ້ກິນເຂົ້າກິນນ້ຳ ຮັບປະທານອາຫານຕ່າງໆ ພີ່ນ້ອງເນາະ. ກໍຖືວ່າຄ້າຍຈຸດອື່ນ ບ້ານອື່ນ ແຕກຕ່າງກັນບໍ່ຫຼາຍ ແຕ່ສິ່ງທີ່ແຕກຕ່າງກໍຄືມີການແຫ່ເຂີຍ. ແຫ່ເຂີຍນີ້ ຖ້າວ່າບໍ່ແມ່ນຊົນເຜົ່າລາວລຸ່ມ ເຈົ້າບ່າວນີ້ເຂົາຈະບໍ່ແຫ່ເຂີຍກັນ. ລາວເທິງຊົນເຜົ່າບຣູນີ້ ສາລີບໍ່ຄ່ອຍເຫັນເຂົາແຫ່ເຂີຍກັນ. ມີແຕ່ເອົາເຈົ້າສາວເມືອບ້ານຂອງເຈົ້າບ່າວ ສ່ວນຫຼາຍທີ່ສາລີເຄີຍຖ່າຍ. ຝັ່ງນີ້ແມ່ຍິງສະຫຼັບປັບປ່ຽນກັນໄປນະ ເຄື່ອງສຽງມອດໜ້ອຍໜຶ່ງ ແລ້ວກໍເກັບພາບຫຼາຍສ່ວນຫຼາຍບ່ອນໄປນຳໃນຈຸດນີ້. ສິ່ງທີ່ເກີດຂຶ້ນ ພະຍາຍາມເກັບພາບ ພີ່ນ້ອງເນາະ. າບທາງນອກບາດນີ້ ບັນຍາກາດໃນຈຸດນີ້. ບັດເຄື່ອງອີກເດີ ບໍ່ຈື່ເດີ. ເອົາ ບາດນີ້ຮອດຂັ້ນຕອນຜູກແຂນແລ້ວ ບາດນີ້ໂຄສົກເພິ່ນປະກາດຜູກແຂນເຈົ້າສາວ ແລະ ເຈົ້າບ່າວ. ອ້າວ ບາດນີ້ເຂົາເລີ່ມຜູກແຂນນະພີ່ນ້ອງ ບາດນີ້ນະ ເຂົາປະກາດຜູກແຂນ ກໍຄືຜູກແຂນເຈົ້າສາວເຈົ້າບ່າວແລ້ວ. ມາເບິ່ງທາງນີ້ ດຳເນີນການພິທີເພິ່ນຮອດໃສແລ້ວບາດນີ້. ນີ້ແຫຼະ ທາງ ດຽວເກັບພາບຈຸດນີ້ໄປນຳ. ນັ້ນເດ້ ໂອ້ ອັນນີ້ນີ້ກຸ່ມຜູ້ສາວໃນໝູ່ບ້ານປາຈະຕຽນ ໂອ້ ຫຼາຍຄືກັນພີ່ນ້ອງ ຜູ້ສາວທາງນີ້ກໍງາມຄືກັນ ງາມແບບຄົນຊົນເຜົ່າ ກໍຄືງາມແບບບ້ານໆເລີຍ. ຜູກແຂນແລ້ວ ທາງນັ້ນເພິ່ນຜູກແຂນແລ້ວບາດນີ້. ເອົາ ບາດນີ້ຜູກແຂນ ສາລີກໍຫາວິທີຜູກແຂນໃຫ້ໄດ້ ເນື່ອງຈາກວ່າບາງທີຄົນຜູກແຂນຫຼາຍໆ ອາດຈະບໍ່ມີໂອກາດໄດ້ຜູກ. ໝູ່ຮູ້ຈັກກັນທັງເຈົ້າສາວ ແລະ ອ້າຍຂອງເຈົ້າສາວ ຄອບຄົວຂອງເພິ່ນກໍຮູ້ຈັກຫຼາຍຄົນຢູ່ພີ່ນ້ອງເນາະ. ນ້ອງດາ ຊື່ຂອງເຈົ້າສາວ ກະນ້ອງເພິ່ນກະທຳຢູທູບ ຖ້າມີຊ່ອງຢູທູບເປັນຂອງຕົວເອງຢູ່ ສຳລັບນ້ອງດາ. ອັນນີ້ເພິ່ນເອົາຄີບອດມາເສບແລ້ວບັດນີ້ເດ້. ໂອ້ຍ ຊິຫຼິ້ນແບບສຽງເພງສຽງອັນນັ້ນພີ່ນ້ອງ ບັດນີ້ເອົາຄີບອດມາເສບ ກໍຖືວ່າແຕກຕ່າງຈາກຄລິບເກົ່າທີ່ສາລີລົງ ຟ້ອນຫຼິ້ນກັນແບບອື່ນ ອັນນີ້ກໍອີກແບບໜຶ່ງບັດນີ້. ທາງນີ້ເພິ່ນຊິປູກຕົ້ນກ້ວຍ ຍ້າຍຈຸດຍ້າຍບ່ອນປູກແລ້ວບັດນີ້ ປູກໜ້າເວທີ. ເພິ່ນອາດຈະຟ້ອນລຳວົງອ້ອມຕົ້ນກ້ວຍນີ້ແຫຼະບັດນີ້. ໂອ້ ຮີດຄອງປະເພນີເຂດນີ້ເຂົາກໍຕ້ອງຟ້ອນອ້ອມກົກກ້ວຍ ກະເຄີຍເຫັນຢູ່ສຳລັບເຂດບ້ານສາລີ. ຢູ່ໃກ້ກັບຕູ້ ໜ້າຕູ້ເດ້ ນີ້ຕູ້ທາງນີ້. ເອົາ ກັບມາເບິ່ງຈຸດນີ້ອີກບາດນີ້. ອັນນີ້ເພິ່ນຜູກແຂນເຈົ້າສາວ ແລະ ເຈົ້າບ່າວບາດນີ້. ໂອ້ຍ ຜູ້ສາວທາງພຸ້ນຫຼາຍໆເລີຍ. ເພິ່ນໃສ່ສິ້ນຊຸດຊົນເຜົ່າໃນໝູ່ບ້ານງາມໆ ພີ່ນ້ອງ. ເອົາ ເຂົ້າມາເບິ່ງກັນພິທີຜູກແຂນເຈົ້າສາວ ແລະ ເຈົ້າບ່າວໃກ້ໆ ພີ່ນ້ອງ. ບາດນີ້ຊົມພາບດຳເນີນການພິທີຂອງເພິ່ນໃນໝູ່ບ້ານໄປນຳກັນບາດນີ້. ພາກັນຜູກແຂນພີ່ນ້ອງ ຜູ້ເຖົ້າຜູ້ແກ່ກໍຜູກຕາມຮີດຄອງປະເພນີ. ສາລີຊິເຂົ້າຜູກແຂນບາດນີ້ ເງິນ 200,000 ກີບ ເຂົ້າຜູກແຂນເຈົ້າສາວ ແລະ ເຈົ້າບ່າວບາດນີ້. ສະບາຍດີບາດນີ້ ກຳລັງຜູກ ເຂົ້າຜູກແຂນ. ໂອ້ຍ ເງິນເບົາເດືອນຄືໃຫຍ່ແທ້ວະ. ເອົາ ບໍ່ແມ່ນລັກໄດ້ຕົ້ນກ້ວຍເຂົາເຈົ້າບໍ່ ມາຜູກແຂນນີ້. ຕ້ອງເຮັດແບບນີ້ ມັດໄປນີ້ ເຫັນມາຫຼາຍບ່ອນຄືກັນ. ເຊີນເລີຍ. ນີ້ບາດນີ້ແລ້ວແລ້ວ ກະ 200,000 ກີບ ເຈົ້າສາວ ແລະ ເຈົ້າບ່າວ ກໍຄືເຮັດແບບນີ້. ນີ້ລົດອີຕອກອີແຕນເພິ່ນພາກັນໄປເອົານ້ຳ ໄປເອົານ້ຳ ກໍຄືໜ້າຈະແມ່ນນ້ຳໃສ ນ້ຳໃສງານຕ່າງໆຫັ້ນແຫຼະ. ຫຼັງຈາກທີ່ທາງຄົນໜຶ່ງຜູກແຂນແລ້ວແລ້ວ ສາລີກໍນັ່ງໃນໂຕະໃນຕັ່ງກັບໝູ່ຕອນນີ້ ຝັ່ງນັ້ນກໍສຽບຄີບອດຮ້ອງເພງກັນຢູ່ບັດນີ້. ໂອ້ ຫຼາຍຢ່າງກິດຈະກຳໃນຈຸດນີ້. ນີ້ແຫຼະ ແຂກຄົນນີ້ຖືວ່າຫຼາຍຢູ່ເດ້ພີ່ນ້ອງ. ເຂົ້າມາເບິ່ງທາງນີ້ອີກ ເຂົາກຳລັງຊິຟ້ອນຮອບປະຖົມມະເລີກບັດນີ້ ເຈົ້າສາວ ແລະ ເຈົ້າບ່າວ ທາງໜ້າເວທີ ທາງຕູ້ທາງນີ້ແຫຼະພີ່ນ້ອງ. ບັດນີ້ ນີ້ຊິໄດ້ອອກຟ້ອນແລ້ວບັດນີ້. ນ້ອງນາງສາວດາ ເຈົ້າ ຂຶ້ນສູ່ເວທີລຳວົງຮອບ ການເຂົ້າສູ່ລຳວົງຮອບປະຖົມມະເລີກເນາະ. ເຈົ້າສາວຈະໄດ້ອອກຟ້ອນບັດນີ້. ສາວດາ ແລ້ວກໍເຈົ້າບ່າວສົມພານ ແຕ່ວ່າເຈົ້າສາວນີ້ສີສູງໆກວ່າເຈົ້າບ່າວໜ້ອຍໜຶ່ງເນາະ. ສາວສວຍແລ້ວກໍຜູ້ບ່າວຫຼໍ່ ມ່ວນຊື່ນລຳວົງຮອບປະຖົມມະເລີກ ມ່ວນໆບາດນີ້ ຈາກທີມງານຂອງເຮົາ.ອ້ອມຮອບດ້ວຍບັນຍາກາດຍິ້ມແຍ້ມແຈ່ມໃສ. ຜູ້ຄົນທີ່ມາຮ່ວມໃນງານນີ້ ໂອ້ ຫຼາຍພີ່ນ້ອງ. ບັດນີ້ທາງພຸ້ນເຕັມໝົດເລີຍ. ເປັນຜົວໜຶ່ງເມຍດຽວ ຟັງເປັນຝາເດີ ຂໍໃຫ້ສ້າງເສດຖະກິດຄອບຄົວມີຄວາມຈະເລີນຮຸ່ງເຮືອງເນາະ. ຂໍໃຫ້ຖືກຫວຍລວຍເລກວ່າຊັ້ນ ຂໍໃຫ້ຮັ່ງຂໍໃຫ້ມີ ເປັນລູກເປັນອະນາຄົດ ກະຂໍໃຫ້ນ້ອງນົງທັງສອງ ໃຫ້ພໍ່ແມ່ປ້າລຸງໄດ້ເພິ່ງພາອາໄສວ່າຊັ້ນເນາະ. ເຈົ້າ ນ້ອງໆ ຂອງງານແຕ່ງເຈົ້າສາວດາວ ແລະ ກໍເຈົ້າ ບໍ່ຕ້ອງຢ້ານດອກ. ອັນນີ້ເປັນອາຫານ ຄືບ້ານເຮົາເນາະ ອາຫານທີ່ແຂກຄົນທີ່ມາຮ່ວມໃນງານໄດ້ຮັບປະທານອາຫານແລ້ວແລ້ວພີ່ນ້ອງ. ບັດນີ້ກໍມີແຕ່ຊິໄດ້ອອກຟ້ອນ ອອກຟ້ອນບັດນີ້. ຢ້ຽມ ຢ້ຽມ ບ້ານໄປແມ່ ບ້ານແມ່ດອງນ້ອງພັນ. ກຳລັງຈົດ ຕອນນີ້ຈົດຊື່ສາວ ຊື່ຕ່າງໆ ແລ້ວຈັ່ງຊິໄດ້ອອກພອນ ສາມັກຄີນະ ເລື່ອງຢູທູບເບີນີ້ສືບສານກັນໄດ້ເບິດວ່າຊັ້ນ ມາຈາກໄທຈາກລາວ ເພື່ອມາຖ່າຍຄລິບຖ່າຍວິດີໂອ ວິຖີການດຳລົງຊີວິດ ທັງຮີດຄອງປະເພນີ ອັນນີ້ບໍ່ທຳມະດາ ເຈົ້າ. ທີມງານຢູທູບເບີຊິໄດ້ອອກພອນບາດນີ້ ໜ້າເວທີນີ້ ບາງທ່ານໜ້າຈະຈື່ຈຳໄດ້ດີ ໜ້າຜູ້ຄົນໃນຈຸດນີ້. ທາງອ້າຍໃຫຍ່ເອີຍ ຂອບໃຈຫຼາຍໆ ທາງທີມງານຂອງເຮົາ. ຢຽບ 800,000 200,000 ແມ່ນໃສ່ນ້ຳມັນລົດ. ສາລີຂຶ້ນລົດແລ້ວພີ່ນ້ອງ ບາດນີ້ ນັ້ນຄືຂັ້ນຕອນໃນຈຸດນັ້ນ ດຽວຊິອັນນັ້ນກ່ອນ ຊິອະທິບາຍໃຫ້ທ່ານຜູ້ຊົມໄດ້ເຂົ້າໃຈຊ່ວງທ້າຍຄລິບນະ ຕອນນີ້ຢູ່ໃນລົດ. ເອົ້າ ພີ່ນ້ອງ ບາດນີ້ສາລີອອກຈາກຈຸດບ້ານປະຈະຕຽນ ຄືງານແຕ່ງນັ້ນແຫຼະພີ່ນ້ອງ ຢູ່ໃນລົດຄັນນີ້ເລີຍ ກໍຄືທີມງານທີ່ເດີນທາງນຳກັນນັ້ນແຫຼະ ຫຼາຍຄົນເດ້ ຢູທູບເບີຫຼາຍຄົນທີ່ເດີນທາງນຳກັນ ແລ້ວກໍມາພໍ້ໃນຢູທູບເບີທີ່ໄປຮ່ວມໃນງານແຕ່ງ ງານວິວາ ງານຄູ່ສົມລົດຂອງນ້ອງດາກັບພັນລະຍາຂອງນ້ອງເພິ່ນ ກໍຈະໄດ້ເຫັນຜູ້ຄົນຫຼາຍຄົນທີ່ມາຮ່ວມໃນງານຈຸດນັ້ນ ພີ່ນ້ອງເນາະ. ສາລີກໍຖ່າຍເຫັນບາງສ່ວນບາງຕອນ ອອກຈາກໝູ່ບ້ານນັ້ນແລ້ວ ມາຢູ່ໃນຈຸດນີ້ ຊ່ວງທ້າຍຄລິບ ພີ່ນ້ອງ ບາດນີ້ ແລ້ວກະ ພີ່ນ້ອງ ຄລິບນີ້ບາດນີ້ ເອົາປະມານນີ້ກ່ອນ ໄວ້ເຈີກັນໃໝ່. ຢູ່ບ້ານກະຊິມີງານແຕ່ງອີກຈຸດໜຶ່ງ. ຊ່ວງນີ້ນີ້ເລີ່ມມີງານແຕ່ງຢູ່ ແຕ່ວ່າໜ້າຈະໝົດເດືອນນີ້ແຫຼະພີ່ນ້ອງ ງານແຕ່ງບາດນີ້. ຂອບຄຸນຫຼາຍໆ ເຈີກັນໃໝ່ໃນໂອກາດໜ້າ ບາດນີ້ຄລິບໜ້າ.